ເຫັນຫຼາຍຄົນເນາະໂຈມຕີເຈ້ໜອມ, ແຕ່ສຳລັບຂ້ອຍນີ້ ຂ້ອຍນີ້ໃຫ້ກຳລັງໃຈລາວໄດ໋ພີ່ນ້ອງເອີຍ. ຖ້າຫາກວ່າບໍ່ມີລາວນີ້ ທັງຫ້າຄອບຄົວ ຫຼືວ່າທັງເຈັດຄອບຄົວຫັ້ນ ກະຊິບໍ່ໄດ້ເງິນບໍລິຈາກ. ຄົນອື່ນນີ້ບໍ່ມີໃຜກ້າເປີດຮັບບໍລິຈາກຊ່ວຍເຫຼືອທັງເຈັດຄອບຄົວນັ້ນດອກພີ່ນ້ອງ. ສຳລັບຂ້ອຍນີ້ ຂ້ອຍຊື່ນຊົມລາວ ແລ້ວກະເປັນກຳລັງໃຈໃຫ້ນ້ອງເພິ່ນເດີ. ນີ້ເນາະ ສິ່ງທີ່ວ່າເວົ້າມານີ້ນະ ທຸກຄົນຄິດເບິ່ງ ຖ້າວ່າບໍ່ມີເຈ້ໜອມນີ້ ຊິບໍ່ມີຜູ້ໃດກ້າເປີດຮັບບໍລິຈາກເນາະ. ອັນນີ້ມັນເປັນໄປບໍ່ໄດ້ດອກ. ຖ້າເຈ້ໜອມບໍ່ເປີດຮັບບໍລິຈາກນີ້ ຂ້ອຍວ່າບ່າວຕຽງທອງກັບບ່າວຍາວຊິຮັບເປີດບໍລິຈາກເນາະ ເພາະວ່າເຂົາຈະຂຶ້ນມາເຮັດເຮືອນຢູ່ແລ້ວນະເນາະ. ແຕ່ວ່າເລື່ອງໄດ້ໜ້ອຍໄດ້ຫຼາຍນີ້ກໍບໍ່ຮູ້ ແຕ່ວ່າເລື່ອງມີນີ້ມີເນາະ. ຖ້າວ່າບ່າວຍາວກັບບ່າວຕຽງທອງເປີດຮັບບໍລິຈາກ ມັນຊິບໍ່ເກີດບັນຫາເປັນແບບນີ້ ຂ້ອຍວ່າໄດ້ 100% ວ່າບໍ່ເກີດບັນຫາທີ່ມັນເກີດຂຶ້ນແບບນີ້ເນາະ. ເພາະວ່າບ່າວຕຽງທອງນີ້ກັບບ່າວຍາວນີ້ມີປະສົບການດ້ານການເປີດຮັບບໍລິຈາກຊ່ວຍເຫຼືອຄົນມາຫຼາຍເນາະ, ເຮັດເຮືອນເຮັດຊານໃຫ້ມາຫຼາຍແລ້ວ ອັນນີ້ເນາະ. ກໍຄືທຸກຄົນອາດຈະຮູ້ດີ ບ່າວຕຽງທອງເປັນຄົນແນວໃດ ກັບບ່າວຍາວເປັນຄົນແນວໃດເນາະ. ຖ້າຄື ອັນນ່າ ບ່າວນີ້ເວົ້າມານີ້ ຖ້າເຈ້ໜອມບໍ່ເປີດຮັບບໍລິຈາກນີ້ ຄືຊິບໍ່ໄດ້ເງິນ. ຂ້ອຍວ່າໄດ້ ບໍ່ແມ່ນວ່າບໍ່ໄດ້ເນາະ, ຕ້ອງໄດ້ແນ່ນອນເນາະ. ແຕ່ວ່າເລື່ອງໄດ້ຫຼາຍໄດ້ໜ້ອຍນີ້ກະຂຶ້ນຢູ່ກັບຄົນເຮົາເນາະ ບໍລິຈາກເນາະ. ຂ້ອຍວ່າອາດຈະໄດ້ຫຼາຍຢູ່ ເພາະວ່າຄົນໝົດປະເທດນີ້ເນາະ ກະເປັນຕາສົງສານລາວເຮົາແຫຼະເນາະ. ຂ້ອຍວ່າໄດ້ຫຼາຍເດ້ ຖ້າບໍລິຈາກທາງບ່າວຕຽງທອງກັບບ່າວຍາວນີ້ ໂອ້ ຂ້ອຍວ່າບໍ່ມີບັນຫາເກີດຂຶ້ນແນ່ນອນເນາະ. ເລື່ອງມັນກະຊິບໍ່ບານປາຍແບບນີ້ເນາະ. ທຸກຄົນອາດຈະຮູ້ດີວ່າເປັນແນວໃດເນາະ. ສະນັ້ນ ການທີ່ບ່າວຍາວກັບບ່າວຕຽງທອງນີ້ ຖ້າມາເປີດບໍລິຈາກໃນຊ່ວງນັ້ນນີ້ເນາະ ຊ່ວງທີ່ກຳລັງເຮັດເຮືອນໄດ້ນີ້ ຖ້າໄດ້ເງິນມານີ້ກະອາດຈະຊິແບ່ງເຂົ້າໄປເຮັດເຮືອນໄດ້ຈັກເລັກຈັກນ້ອຍກໍບໍ່ເປັນໄປໄດ້ ເພາະວ່າມັນເງິນຫຼາຍຫັ້ນນະເນາະ. ແຕ່ວ່າທາງເຈ້ໜອມເປີດຮັບບໍລິຈາກມານີ້ ກໍຄືໄດ້ເຕັມເມັດເຕັມໜ່ວຍ ກໍຄືເງິນທີ່ໄດ້ກໍບໍ່ໄດ້ເຮັດເຮືອນເນາະ ກໍຄືບໍ່ໄດ້ເອົາມາສ້າງສາອີ່ຫຍັງເຮງຮ້າຍກັບເຮືອນເນາະ ເພາະວ່າກໍບໍ່ໄດ້ເສຍຫຼາຍຫັ້ນນະ ເສຍຢູ່ກໍບໍ່ໄດ້ເສຍຫຼາຍເນາະ. ກໍຄືທາງບ່າວຍາວກັບບ່າວຕຽງທອງກໍຮັບອາສາເຮັດໃຫ້ຫັ້ນນະເນາະ. ກໍມີຜູ້ໃຫຍ່ໃຈດີເດ້ ກໍຍື່ນມືເຂົ້າມາຊ່ວຍຕອນນັ້ນເນາະ ຕອນເຮັດເຮືອນຫັ້ນນະ ກໍມີຫຼາຍພາກສ່ວນເດ້ ແລ້ວກໍຊ່ວຍເນາະ ກໍຊ່ວຍທາງບ່າວຕຽງທອງ ແລ້ວກໍຄືຜູ້ໃຈບຸນທາງບ່າວຕຽງທອງຫັ້ນແຫຼະເນາະ ກໍຊ່ວຍມາເນາະ ແລ້ວກໍເງິນບ່າວຕຽງທອງເດ້ເນາະ. ອັນນີ້ກໍຄືບ່າວຕຽງທອງກໍເຕັມທີ່ຫັ້ນແຫຼະເນາະ ແຕ່ວ່າເລື່ອງເງິນທາງທີ່ເຈ້ໜອມໃຫ້ ກໍທາງນ້ອງພອນກໍອາດຊິໄດ້ຊື້ນັ້ນຊື້ນີ້ຊ່ວຍຢູ່ດອກເນາະ ແຕ່ກໍບໍ່ໄດ້ຊ່ວຍພໍເທົ່າໃດປານໃດເນາະ. ກໍຕາມທີ່ຂ້ອຍເບິ່ງໄດ້ ກໍຄືຊິຊ່ວຍອອກຊື້ນັ້ນຊື້ນີ້ຫັ້ນແຫຼະເນາະ. ກໍເງິນກໍບໍ່ແມ່ນວ່າໄດ້ໜ້ອຍເນາະ ກໍເອົາຫຼາຍຢູ່ໄດ໋ ຕອນເຈ້ໜອມໃຫ້ກໍເນາະ ສອງຂ້າງເຮືອນເດ້ເນາະ. ກໍທີມງານທາງຝັ່ງໄທເຂົາກໍໃຫ້ຕອນກັບບ້ານນີ້ເນາະ ກໍມີ ກ່ອນທີ່ຍັງຢູ່ໃນຖ້ຳກໍມີຄົນຝາກເງິນມາໃຫ້ຢູ່ເນາະ ຊ່ວງເຈ້ໜອມເຂົ້າມາແລກໆ ກໍເຈ້ໜອມກໍເອົາມາແຈກໃຫ້ຢູ່ຊ່ວງນັ້ນກໍເນາະ ກໍຫຼາຍຢູ່ດອກ ເພິ່ນໄດ້ຫຼາຍເນາະ. ແຕ່ວ່ານ້ອງເພິ່ນກໍຍັງບໍ່ໄດ້ອອກ ເພາະວ່າທາງບ່າວຕຽງທອງກໍບອກວ່າໃຫ້ນ້ອງເກັບໄວ້ໃຊ້ຍາມຈຳເປັນ ໄດ້ລ້ຽງລູກເນາະ ໃນອະນາຄົດນະເນາະ ລູກເຂົ້າໂຮງຮຽນ ໃຊ້ຈ່າຍແນວໃດເນາະ. ຕົວເອງເປັນຜູ້ຍິງຄົນດຽວແມ່ນບໍ່? ເຮັດຫຍັງມັນກໍຄ່ອນຂ້າງຈະຍາກລຳບາກເນາະ. ສະນັ້ນລະ ບ່າວຕຽງທອງກໍເລີຍບອກໃຫ້ເກັບໄວ້ໃຊ້ຊະເນາະ ເກັບໄວ້ ອັນນ່າ ເພື່ອອະນາຄົດຂອງລູກ ໄວ້ໃຊ້ຈ່າຍໃນຍາມຈຳເປັນ ວ່າຊັ້ນຊະເນາະ. ແລ້ວກໍຫຼັງຈາກນັ້ນກໍບ່າວຕຽງທອງກໍເຮັດເຮືອນເຮັດຊານຈົນແລ້ວພຸ້ນແຫຼະເນາະ ຈົນໄດ້ກັບບ້ານລົງມາເນາະ. ເລື່ອງມັນກໍບັ້ນປາຍກໍຄືຍ້ອນນີ້ແຫຼະ ກໍຄື ບ່າວນີ້ເວົ້າມາມັນກະບໍ່ຖືກເນາະ. ຖ້າບໍ່ມີຄົນໜຶ່ງເປີດຮັບບໍລິຈາກ ມັນກະຊິມີຫັ້ນແຫຼະເນາະ ຄົນເຮົາເນາະ ມັນກະຫຼາຍຄົນຢູ່. ແຕ່ວ່າຖ້າມີຜູ້ໜຶ່ງແລ້ວ ຄົນເຮົາເນາະ ມັນກະຮ່ວມໃຫ້ຄົນດຽວຊະເນາະ ເຮັດບໍລິຈາກເນາະ. ຄັນຊິເຮັດຫຼາຍຄົນມັນກະຊິຍາກເນາະ. ສະນັ້ນຄົນເຮົານະ ຖ້າເຮັດຫຍັງແລ້ວ ຖ້າມີຄວາມໂປ່ງໃສແລ້ວ ມັນກະບໍ່ມີຫຍັງເກີດຂຶ້ນເນາະ ຖ້າເຮັດດ້ວຍຄວາມຈິງໃຈນະເນາະ. ສະນັ້ນກະລອງຄິດເບິ່ງ ສິ່ງທີ່ລາວເວົ້າມານີ້ມັນກະຖືກຫຼືບໍ່ຖືກເນາະ. ຕາມທີ່ຂ້ອຍວ່າມັນບໍ່ຖືກ. ອັນນ່າ ເລື່ອງສ່ວນຂອງເຈ້ເນາະ ເນາະ ກະເປັນກຳລັງໃຈໃຫ້ຄືເກົ່າເນາະ. ກະສູ້ຕໍ່ໄປເນາະ ການໃຊ້ຊີວິດຕໍ່ໄປ ກະເຮັດຄວາມດີຕໍ່ໄປ ຄົນເຮົາເນາະ. ຄວາມຊົ່ວກໍບໍ່ແພ້ຄວາມດີຫັ້ນແຫຼະເນາະ. ການທີ່ເຮົາເຮັດຄວາມດີ ຄວາມດີໄປຢູ່ໃສກໍໄດ້ເນາະ ມີແຕ່ຄົນຮັກຄົນແພງ ຖ້າເຮົາເຮັດຄວາມດີນະເນາະ. ສະນັ້ນຄົນເຮົາກໍໃຫ້ກຳລັງໃຈກັນ ຢ່າໄປຢຽບຢ່ຳຊ້ຳເຕີມກັນເນາະ. ໃນຍາມຕົກທຸກຍາກລຳບາກ ຕ້ອງຊ່ວຍກັນ. ໃຜຊິໄປຊ້ຳເຕີມກັນ ມັນກໍໂພດໂພເນາະ ຄືຜ່ານມາແຫຼະ ຄົນເຮົາເນາະ ເຮັດຫຍັງກໍຈົນເອົາແທ້ເອົາວ່າເນາະ ຈົນຊິເຂົາບໍ່ມີທີ່ຢືນພຸ້ນລະ ຄັນຄົນໄດ້ເຮັດນະ ບາງຄົນນະເນາະ ຄືຂ້ອຍເຮັດຫັ້ນແຫຼະ ແຕ່ລະມື້ແຕ່ວັນກໍໂພສແຕ່ຮູບເຂົາແຫຼະ ເວົ້າແຕ່ໃຫ້ເຂົາແຫຼະເນາະ ບໍ່ຈົບບໍ່ສິ້ນເນາະ ມັນກໍພໍຈົບພໍສິ້ນແລ້ວ ຄົນເຮົານະເນາະ ກໍຄວນໃຫ້ໂອກາດກັນແດ່ ເຮັດຫຍັງກໍໄປ ເອົາຈົນບໍ່ມີທີ່ຢືນ ມັນກໍໂພດໂພເນາະ ເຖິງວ່າເຂົາກໍບໍ່ໄດ້ທຳລາຍອີ່ຫຍັງເຮງຮ້າຍເນາະ ເຂົາກໍ ສິ່ງທີ່ນັ້ນເຂົາກໍເຮັດໄປແລ້ວເດ້ ເຂົາກໍສົ່ງໝົດແລ້ວເດ້ ເຈົ້າຍັງບໍ່ຈົບບໍ່ສິ້ນ ຍັງເຮັດຢູ່ຫັ້ນລະ ເອົາຢູ່ຫັ້ນແຫຼະ ແຕ່ລະມື້ແຕ່ລະວັນກໍໂພສແຕ່ເລື່ອງຂອງເຂົາເນາະ ບັດຕົກທີ່ເປັນຂອງເຈົ້າເບິ່ງ ໃນຄອບຄົວເຈົ້າເບິ່ງ ເຈົ້າຫາຊິຮູ້ເນາະ ຄົນເຮົານະ ຖ້າມັນມີຜິດພາດໄປກໍໃຫ້ອະໄພກັນແດ່ເນາະ ບໍ່ແມ່ນຊິຖ້າຢຽບຊ້ຳກັນຢູ່ຫັ້ນຕະຫຼອດເນາະ ຂຸດຄົ້ນຂຶ້ນມາເອົາບໍ່ຈົບບໍ່ສິ້ນເນາະ ເອົາຢູ່ແຕ່ຫັ້ນແຫຼະ ຈົນເບື່ອລະ ຂ້ອຍເຫັນໂພສໝໍນັ້ນນະເນາະ ໝໍຕ່າງປະເທດນັ້ນນະ ຂ້ອຍເບື່ອທີ່ສຸດລະ ແຕ່ມັນກັດເຈົ້າຢູ່ຫັ້ນແຫຼະ ມັນບໍ່ປ່ອຍ ມັນເອົາຢູ່ຫັ້ນແຫຼະ ເລື່ອງມັນແລ້ວ ມັນກໍຍັງບໍ່ແລ້ວ ມັນກໍຍັງຂຸດຄົ້ນຂຶ້ນມາເວົ້າຢູ່ຫັ້ນແຫຼະ ມັນຕ້ອງການອີ່ຫຍັງ ມັນເຮງຮ້າຍປານນັ້ນນະເນາະ ແມ່ນບໍ່? ຄົນເຮົາມັນບໍ່ມີໃຜດອກວ່າບໍ່ຜິດພາດນະ ຄັນມຶງເກັ່ງແທ້ ມຶງກໍຕ້ອງຢູ່ລາວແມ ອັນນີ້ລະຄວາມຄືຜິດພາດຂອງມຶງ ແຕ່ວ່າມຶງໜີໄດ້ຊື່ໆດອກ ໜີບໍ່ໄດ້ມຶງກໍຕາຍຄືກັນຫັ້ນແຫຼະເນາະ ຢ່າວ່າໃຫ້ກັນຊະ ທຸກຄົນມັນມີຄວາມຜິດພາດຂຶ້ນໄດ້ເນາະ ແຕ່ຢ່າໄປຊ້ຳເຕີມກັນໃນເວລານັ້ນ.